ມື້ນີ້ສອງຜົວເມຍເຮົາມາທ່ຽວ ພູລ້ານດາວ ພູລ້ານດາວ ຄາເຟ ຢູ່ຈັງຫວັດຫຍັງ? ບໍ່ຮູ້ວ່າຈັງຫວັດໃດ ແຕ່ວ່າເຮົາຫັ້ນມາໂຄລາດນີ້ລະ ມັນແມ່ນອັນດຽວກັນບໍ່? ເອີ ກໍໂຄລາດຫັ້ນແຫຼະ ແມ່ນຫວາ? ແມ່ນ ອັນນີ້ເປັນເຂົາມາທ່ຽວຫຼາຍຢູ່ນະ. ແມ່ນ. ເຄີຍເຫັນອີ່ຫຍັງວະ ມ່ອນອີ່ຫຍັງຈັກຢ່າງນີ້ແຫຼະ ເຫັນຫຼາຍໆ ເຂົາມາທ່ຽວນະ ງາມພຸ້ນເຈົ້າ. ບໍ່ຄິດວ່າຊິໄດ້ມາກໍໄດ້ມານະ. ແມ່ນ ແລະຄລິບນີ້ເນາະ ເປັນວລັອກນ້ອຍໆ ບໍ່ຮູ້ວ່າຄລິບນີ້ຈະຍາວສ່ຳໃດ ທຸກຄົນຝາກໄປເບິ່ງແດ່ເດີໃນຢູທູບເນາະ ແລະກະເຮົາຈະອັບເດດໃນຊ່ອງແດງຕະຫຼອດ. ແມ່ນ ໄປເບິ່ງກັນວ່າເຮົາຈະກິນອີ່ຫຍັງແດ່ ໄປເຫັນອີ່ຫຍັງແດ່ ທ່ຽວຫຍັງແດ່ ດຽວໄປເບິ່ງນຳກັນເດີ. ປີນີ້ກະອາຍຸ 20 ປາຍແລ້ວ ເຮົາກະໄດ້ໄປຫຼາຍບ່ອນຫຼາຍທີ່ ຫຼາຍບ່ອນແຮງປີນີ້ ໄດ້ເຫັນຫຼາຍບ່ອນທີ່ເຮົາບໍ່ເຄີຍເຫັນເນາະ. ແມ່ນ ໄດ້ເຫັນຫຼາຍສິ່ງທີ່ເຮົາບໍ່ເຄີຍເຫັນ. ແມ່ນ. ແລ້ວເມຍຢາກບອກອີ່ຫຍັງເຖິງຕົວເອງໃນອະນາຄົດອີກ 10 ປີຊະ ຫຼືວ່າອີກ 5 ປີ? ກໍຄືແບບຖືວ່າເຮົາເກັ່ງເຕີບແລ້ວ ທີ່ແບບວ່າສູ້ມາຮອດທຸກມື້ນີ້ ກໍຄືແບບຂອບໃຈຕົວເອງຫັ້ນແຫຼະ ທີ່ແບບວ່າອົດທົນຜ່ານມັນໄປທຸກໆບັນຫາວ່າຊັ້ນຊະ. ແລ້ວພຸດກໍຢາກບອກຕົວເອງໃນອີກ 10 ປີ ຫຼືວ່າ 5 ປີຂ້າງໜ້າວ່າ ເຈົ້າເກັ່ງແລ້ວ ເຈົ້າເກັ່ງແລ້ວ ຕອນນີ້ເຈົ້າເກັ່ງແຮງ ຈາກທີ່ເຈົ້າເຮັດອັນນັ້ນບໍ່ເປັນ ເຈົ້າກໍເຮັດເປັນ ເຮັດອັນນີ້ບໍ່ເປັນ ແມ່ນ ເຈົ້າກໍເຮັດເປັນ ຕໍ່ໄປເຈົ້າຊິເກັ່ງກວ່ານີ້ ຂໍໃຫ້ເຈົ້າສູ້ໆເດີ ກໍໃຫ້ທຸກຄົນສູ້ໆເດີ ມີຝັນ ສູ້ມັນໄປໃຫ້ຮອດ. ໄປແລ້ວ ເຂົາເອີ້ນຂຶ້ນລົດແລ້ວ ໄປບ່ອນໃໝ່ ໄປໝ່ອງໃໝ່ ໄປໝ່ອງໃໝ່ອີກແລ້ວ. ຕອນນີ້ເຮົາມາຢູ່ອີກຈຸດໜຶ່ງແລ້ວເດີ ກໍຄືອີ່ຫຍັງເຂົາເອີ້ນນະ ເດີະແພນ ເດີະແພນ ອັນນີ້ ເຂົາໃຫຍ່ທ່ຽງ. ແມ່ນ ເຫັນໃນຕິກຕັອກຣີວິວຫຼາຍແຮງ ດຽວເຮົາໄປເບິ່ງຂ້າງໃນວ່າງາມສ່ຳໃດ. ແມ່ນໆໆ. ຕອນນີ້ເຮົາກໍເຂົ້າມາໃນຄາເຟ ແລ້ວມັນຊິມີຊັ້ນທີ່ເຂົາພາກັນໄປຖ່າຍຮູບ ທີ່ແບບວ່າເຫັນໃນຕິກຕັອກນະ ງາມແຮງ. ຊິພາໄປເບິ່ງວ່າງາມສ່ຳໃດ ໄປ. ຕອນນີ້ຫິວເຂົ້າ ພາກັນມາສັ່ງເຂົ້າກິນ. ແມ່ນ. ເມື່ອຄືນຄ້າງໜ້ອຍໜຶ່ງ. ລ່າສຸດຂ້ອຍນະບໍ່ເຄີຍເຫັນຜົວຂ້ອຍເມົາເດີ ມື້ຄືນນີ້ນະ ຜົວຂ້ອຍນະເມົາແທ້ເມົາວ່າ ອອກມາຈາກອັນຮ້ານຫັ້ນນະ ເຊຊ້າຍເຊຂວາ ຂ້ອຍວ່າເພິ່ນເຮັດໃສ່ບໍ່ ຫຼືຈັ່ງໃດຫັ້ນນະ ຜົວຂ້ອຍຕັ້ງແຕ່ຄົບກັນມານະ ຂ້ອຍບໍ່ເຄີຍເຫັນເພິ່ນເມົາຂະໜາດນີ້ຈຸເຈົ້າ. ແລ້ວບາດນີ້ເມືອຮອດຫ້ອງປຶບ ເພິ່ນຮາກ ບາດນີ້ນະ ຂ້ອຍຈຶ່ງວ່າ ໂອ້ ມັນບໍ່ແມ່ນລະເດີ ຈັ່ງຊີ້ນະ ກໍຄືແບບເມົາແທ້ຫັ້ນນະ. ຕອນນີ້ກໍເລີຍຊິສັ່ງຕຳ ແຕ່ວ່າທາງຮ້ານເພິ່ນບໍ່ມີ. ແມ່ນ ສ່ວນຫຼາຍຈະມີແຕ່ຍຳ ເປັນຍຳທະເລ ຍຳກຸ້ງ ຍຳອີ່ຫຍັງຕ່າງໆຊີ້ນະ. ກໍເລີຍເອົາຍຳ ເພື່ອວ່າມັນຊິສ່ວງ. ມາທ່ຽວຮອບນີ້ຫັ້ນນະຈຸເຈົ້າ ປານວ່າມາທ່ຽວແທ້ໆໃດ໋ ເບິ່ງແມຂ້ອຍນະ ແບບວ່າຄືແບບວ່າມາທ່ຽວແຕ່ແບບວ່າບໍ່ຄືໝູ່ຫັ້ນນະ ຄົນອື່ນນະບໍ່ຈັກເຂົາໃສ່ຊຸດນັ້ນຊຸດນີ້ຊີ້ນະ ແຕ່ວ່າເຮົາກໍຄືແບບຊິວໆຄ່ະ ແບບຄືມາສອງຄົນເລີຍເນາະ. ຄວາມໝາຍຄືບໍ່ໄດ້ຕຽມຊຸດມານຳ. ເອີ ບໍ່ໄດ້ຕຽມຊຸດ ຂະເຈົ້າຫັ້ນນະ ແບບຂະເຈົ້າຕຽມຊຸດນະ ປ່ຽນແບບຂະເຈົ້າດຸປ່ຽນຫັ້ນນະຈຸເຈົ້າ. ບັດຂ້ອຍກັບຜົວຂ້ອຍນະ ຂ້ອຍຮູ້ສຶກວ່າມັນຂີ້ຄ້ານຫັ້ນນະ ເຂົ້າໃຈບໍ່? ມັນເປັນຟີລແບບຂີ້ຄ້ານຫັ້ນນະ ມັນແບບຮູ້ສຶກແບບບໍ່ປ່ຽນຊະ ແບບງ່າຍໆ. ຮູບຫັ້ນນະ ເວົ້າແທ້ເລີຍ ບໍ່ຄ່ອຍໄດ້ຖ່າຍເລີຍຮູບນະ ມີແຕ່ວິດີໂອມາຍິກມາຍ່ອຍ ແລ້ວສິນຄ້າຫັ້ນນະ ກາເຟທີ່ຂ້ອຍຂາຍ ຂ້ອຍກໍບໍ່ໄດ້ຖື ເຈວນີ້ເວົ້າຄວາມຂີ້ຮ້າຍ ເອົາໄປໃຊ້ນີ້ ຍັງສ່ຳນີ້ ລ່າສຸດ. ແຕ່ເປັນໂພດໂພ. ຝາກທຸກຄົນຊັບພອດອັນສິນຄ້າພວກເຮົາສອງຜົວເມຍແດ່ເດີ. ແມ່ນ. ດຽວຖ້າອາຫານມາ ດຽວຊິເອົາໃຫ້ເບິ່ງ ແຕ່ວ່າສັ່ງບໍ່ຫຼາຍດອກ ສັ່ງສອງຢ່າງ. ຕອນນີ້ເຮົາກະ ຊິໄປພູວິນລາ ຊິໄປທີ່ພັກແລ້ວ ຊິໄປກິນເບຍຕໍ່. ດຽວ ກັບແລ້ວ ບໍ່ໄດ້ທ່ຽວແລ້ວບັດນີ້. ມື້ອື່ນເຮົາກັບເລີຍແມ່ນບໍ່? ແມ່ນ ມື້ອື່ນກໍຄືກັບເລີຍແລ້ວ. ກັບລາວແລ້ວເນາະ. ແມ່ນ. ວັນທີເທົ່າໃດວະ? ວັນທີ 25 ໂອເຄ ແມ່ນແລ້ວ. ພໍດີ 4 ມື້ເຕັມໆເນາະ ກັບການມາທ່ຽວ ແລ້ວກໍມາເຮັດວຽກ. ມື້ແລງກະບໍ່ຮູ້ວ່າສະພາບໃຜຊິເປັນຈັ່ງໃດ. ຊ່ວຍໆກັນແດ່ເດີ. ໂອເຄ ໂອເຄ ຄລິບນີ້ເນາະ ໃຜຢາກເບິ່ງອີກ ຢ່າລືມຄອມເມັນໃຫ້ແດ່ເດີ. ເຈີກັນຄລິບໜ້າຈ້າ ບາຍບາຍ.